ໄວ້ ນີ້ ເຫັນບໍ່ນີ້ ນີ້ ລຽບຮ້ອຍພີ່ນ້ອງ ນີ້ ນີ້ ໂອ້ ຄັກພີ່ນ້ອງເອີຍ ໂອ້ ສຸດຍອດ ສຸດຍອດ ກັບເບົາຈັນໝານຂະໜາດພີ່ນ້ອງ ນີ້ ນີ້ ຫາກະໃສ່ເດີ ລຽບຮ້ອຍພີ່ນ້ອງ ຫຼັງແລກແຮງໝານນີ້ ມາ ຫຼັງນີ້ກະລັນ ໄປທາງໃດ? ວ້າວ ພີ່ນ້ອງ ນີ້ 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 ນອນຕາຍຄໍລໍຢູ່ນີ້ ນີ້ ນົກຫວັກພີ່ນ້ອງເອີຍ ນີ້ ເອີຍ ໂອ້ ນີ້ ລຽບຮ້ອຍ ນີ້ ວ້າ ພີ່ນ້ອງ ນະ. ທັກທາຍສະບາຍດີພີ່ນ້ອງ ທີ່ເຂົ້າມາເບິ່ງຕິດຕາມຮັບຊົມ ເບົາຈັນ ຕອນນີ້ 4 ໂມງເຄິ່ງ ຈະຮອດ 5 ໂມງຍັງແລ້ວ ເບົາຈັນຟ້າວແລ່ນອອກມາໃສ່ກັບນົກພີ່ນ້ອງ ໃສ່ແລ້ວກໍຈະເກັບເອົາປະມານ 5 ໂມງເຄິ່ງ 6 ໂມງນີ້ແຫຼະພີ່ນ້ອງເອີຍ ແລ້ວກໍຕອນໃສ່ຊິບໍ່ໄດ້ຖ່າຍໃຫ້ເບິ່ງເດີ ວ່າກັບເບົາຈັນເອົາມາ 17 ຫຼັງນີ້ ວ່າຊິເຂົ້າບໍ່ ຈະໄດ້ບໍ່ ຈະໝານບໍ່ ຈັກສາມໂຕພີ່ນ້ອງ ຈັ່ງຄ່ອຍໄປລຸ້ນຕິດຕາມຮັບຊົມນຳກັນວ່າ ຕອນແລງໆເດີ ຕອນນີ້ນະ ເພາະໃກ້ຈະຄ່ຳລະ ໄປ ຂໍອະນຸຍາດໃສ່ກ່ອນພີ່ນ້ອງ ຈຶ່ງຄ່ອຍມາລຸ້ນຕິດຕາມຕອນຍາມນຳກັນເລີຍ ລຸຍ ຄັບ ສະບາຍດີພີ່ນ້ອງ ຕອນນີ້ເບົາຈັນຊິພະຍາຍາມກັບແລ້ວເດີພີ່ນ້ອງເອີຍ ກັບຫັ້ນໃສ່ໄວ້ 17 ຫຼັງພີ່ນ້ອງ ແຕ່ວ່າຫຼັງໜຶ່ງເບົາຈັນຍາມແລ້ວ ຍ່າງມາຕາມທາງແລ້ວມັນລັ່ນກ່ອນລະ ບໍ່ມີເຫຍື່ອເນາະ ໄປເບິ່ງນຳກັນວ່າຊິໝານບໍ່ ບໍ່ເອົາຫຼາຍ ຈັກຂໍ້ໜຶ່ງ ໂຕໜຶ່ງ ສອງໂຕ ຫຼືສາມໂຕນີ້ກໍຍັງດີ ຄັນຖືກໃສ່ກໍ ເອົາພີ່ນ້ອງເນາະ ວ່າກັບເບົາຈັນຈະໝານຫຼືບໍ່ໝານ ໄປລຸ້ນ ແລະ ຕິດຕາມຮັບຊົມນຳກັນ ຕາເວັນຄ່ອຍຄ່ຳລົງແລງ ໃກ້ຈະຕົກແລ້ວ 6 ໂມງຍັງແລ້ວໄດ໋ພີ່ນ້ອງເນາະ ນີ້ ໃກ້ຈະຕົກດິນແລ້ວພີ່ນ້ອງ ຄັນວ່າຕົກດິນແລ້ວກໍແປມືດປຶບເລີຍໄດ໋ ເບົາຈັນກໍຈະພາພີ່ນ້ອງໄປເກັບເລີຍພີ່ນ້ອງເອີຍເນາະ ໄປ ອັນນີ້ກໍສະຖານທີ່ບ່ອນເກົ່າພີ່ນ້ອງ ນີ້ ສະຖານທີ່ຫຼັງ CP ເດີ ຫຼັງ CP ເດີພີ່ນ້ອງ ເກັບໄປເລີຍພີ່ນ້ອງເອີຍ ເອົາບໍ່ໄດ້ໄວ້ໄດ໋ ເກັບເລີຍໄດ໋ ໄປ ຈະພາພີ່ນ້ອງໄປຢາມຢູ່ພຸ້ນລະ ຫຼັງແລກ ຍັງເຫຼືອກັບ 16 ຫຼັງ ຈະຖືກຫຼືບໍ່ຖືກກໍບໍ່ຮູ້ພີ່ນ້ອງ ປະມານຊົ່ວໂມງໜຶ່ງແລ້ວນີ້ ຊົ່ວໂມງໜຶ່ງ ຊົ່ວໂມງປາຍ ເບົາຈັນປະ ຫຼັງຈາກເຮົາໃສ່ແລ້ວກໍປະມານນີ້ແຫຼະ ບັນຍາກາດຄືເກົ່າເພີ້ນເດີ ບັນຍາກາດຕອນຄ່ອຍຄ່ຳຄ່ອຍແລງ ກໍປະມານນີ້ແຫຼະເນາະ ພະຍາຍາມກັບນົກພີ່ນ້ອງເອີຍ ແລ່ນມາປຸບປັບປຸບປັບປຸບປັບ ລະມາໃສ່ເລີຍ ນີ້ ເວີຍ ນີ້ ເຫັນບໍ່ນີ້ ນີ້ ລຽບຮ້ອຍພີ່ນ້ອງ ວ້າວ ນີ້ ໂອ້ ຄັກພີ່ນ້ອງເອີຍ ໂອ້ ສຸດຍອດ ສຸດຍອດ ກັບເບົາຈັນໝານຂະໜາດພີ່ນ້ອງ ນີ້ ນີ້ ຫາກະໃສ່ເດີ ລຽບຮ້ອຍພີ່ນ້ອງ ຫຼັງແລກແຮງໝານນີ້ ມາແລ້ວນີ້ ພີ່ນ້ອງເອີຍ ໝານຢູ່ໄດ໋ເດີ ບໍ່ແມ່ນບໍ່ໝານເດີພີ່ນ້ອງເອີຍ ໄປ ຫຼັງແລກກໍໝານແລ້ວພີ່ນ້ອງ ໂອ້ ພີ່ນ້ອງເອີຍ ຢ່າວ່າຈັ່ງຊີ້ຈັ່ງຊັ້ນເດີພີ່ນ້ອງເອີຍ ນີ້ ຫາກະໃສ່ໄປໝົດປຶບ ເບົາຈັນກໍປະໄວ້ຊົ່ວໂມງໜຶ່ງ ຫຼັງນີ້ກໍລັ່ນບໍ່ ໂອ້ ຫຼັງນີ້ນີ້ບໍ່ລັ່ນເດີນີ້ ກໍແຕ່ບໍ່ລັ່ນກໍເບົາຈັນກໍຈະເກັບເລີຍເດ້ພີ່ນ້ອງເອີຍ ກໍຄືເກົ່າ ແຕ່ວ່າປະໄວ້ດົນກໍໜ້າຈະຖືກຢູ່ ນີ້ ແຕ່ວ່າເຮົາປະດົນກໍບໍ່ໄດ້ເດີນີ້ ມົດເຫັນບໍ່ພີ່ນ້ອງ ມົດຂຶ້ນໝົດນີ້ ເບົາຈັນບໍ່ເອົາຫຼາຍດອກ ຂໍຈັກປະມານສາມໂຕພີ່ນ້ອງເອີຍ ສາມໂຕພໍ ສາມໂຕເນາະ ຫຼັງນີ້ດູ ໂອ້ ຫຼັງນີ້ກໍບໍ່ລັ່ນພີ່ນ້ອງ ນີ້ ອັນນີ້ນີ້ກັບໃໝ່ໆດີໆເດີນີ້ ນົກຍັງບໍ່ເຫັນບໍ່ລົງເດີພີ່ນ້ອງເອີຍ ໄປ ເກັບສາມຫຼັງລະ ສາມຫຼັງສີ່ຫຼັງແລ້ວພີ່ນ້ອງ. ກໍບໍ່ຮູ້ວ່າຈະຖືກຈັກໂຕພີ່ນ້ອງເອີຍ ເພາະວ່າມາກໍມາແລງ ໃສ່ກໍໃສ່ແລງໆພີ່ນ້ອງເອີຍ ປະມານຊົ່ວໂມງໜຶ່ງເກັບມາອີກແລ້ວ ໂອ້ ຫຼັງນີ້ກໍລັ່ນ ໂອ້ ຫຼັງນີ້ບໍ່ຕິດພີ່ນ້ອງ ເສຍດາຍຢູ່ພີ່ນ້ອງ ຫຼັງນີ້ບໍ່ຕິດເວີຍ ເສຍດາຍພີ່ນ້ອງເອີຍ ເນາະ ນີ້ ຫຼັງນີ້ບໍ່ຖືກ ນີ້ ພີ່ນ້ອງ ໄປ ໄປຕໍ່ພີ່ນ້ອງ ໂອ້ ລັ່ນໆໄດ້ຈັ່ງໃດວະ ລັ່ນບໍ່ຖືກ ເອົາ ຫຼັງນີ້ດູ ລັ່ນບໍ່ ໂອ້ ຫຼັງນີ້ບໍ່ລັ່ນພີ່ນ້ອງ ເກັບກ່ອນເດີ ໄປພີ່ນ້ອງ ໄປຕໍ່ພີ່ນ້ອງເອີຍ ໂອ້ ຫຼັງນີ້ດູ ລຽບຮ້ອຍ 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 ນີ້ ຕິດ ໂອ້ ແຕ້ມທີສອງ ເຫັນບໍ່ ຄໍຂາດ ຕິດຮອດຂາພີ່ນ້ອງ ນີ້ ຄໍຂາດເລີຍ ເວີຍ ນົກນ້ອຍ ຕິດຂາພ້ອມພີ່ນ້ອງ ແລ້ວກໍເດີແກ້ກ່ອນ ແມ່ນົກຄືດຽວພີ່ນ້ອງ ນັ້ນ ມັນຕິດຮອດຂາເລີຍ ເທິງນົກນ້ອຍຂົນສັບເລີຍພີ່ນ້ອງເອີຍ. ໂອເຄ ໄປຕໍ່ພີ່ນ້ອງ ໄປບໍ່? ເຮົາວາງແຜນໄວ້ວ່າຊິເອົາສາມໂຕພີ່ນ້ອງເອີຍ. ສອງໂຕແລ້ວດຽວນີ້ນະ. ໄປ ພາໄປເບິ່ງພີ່ນ້ອງ. ນີ້ລົດຈັກເຮົາກໍຈອດຢູ່ນີ້ ລົດຈັກເຮົາ ເຮົາຈະຂີ່ລົດຈັກອອກໄປປະມານຫຼັກປາຍພີ່ນ້ອງ ໄປຮອດເຮືອນເຮົານະ ກິໂລແມັດປາຍ. ໄປເບິ່ງຢູ່ນີ້ກ່ອນພີ່ນ້ອງ. ຫຼັງນີ້ບໍ່ລັນເດີ ຫຼັງນີ້ບໍ່ລັນ ບໍ່ລັນ ຫຼັງນີ້ບໍ່ລັນ. ນີ້ ກາງຢູ່ຄືເກົ່າ ເກັບກ່ອນພີ່ນ້ອງ. ນັ້ນ ນົກບໍ່ລົງ. ໂອ້ຍ ຕາເວັນໃກ້ຈະຕົກດິນແລ້ວພີ່ນ້ອງເອີຍ. ຄ່ຳແລ້ວເດ້ ຈະຄ່ຳແລ້ວເດ້ພີ່ນ້ອງເອີຍ. ດຽວນີ້ຈະຮອດ 5 ໂມງເຄິ່ງແລ້ວ 6 ໂມງເຄິ່ງແລ້ວພີ່ນ້ອງ. ບໍ່ແມ່ນ 6 ໂມງເຄິ່ງ ອະ ຜິດ ອະໄພ ຈະຮອດອັນນ່າ ດຽວນີ້ 6 ໂມງຍັງລະ ຈະຮອດ 6 ໂມງລະ. ຫຼັງນີ້ດູ ເສັດບໍ່? ໂອ້ ຫຼັງນີ້ນົກບໍ່ລົງຊື່ໆ ພີ່ນ້ອງ. ນີ້ ຫຼັງນີ້ຍັງຢູ່ຄືເກົ່າ. ຢູ່ນີ້ນີ້ ເມື່ອກີ້ບ່າວຈັນໃສ່ບ່ອນດອກໄມ້ຫັ້ນນະ ລານຫຼັງໜຶ່ງຈະແມ່ນນົກອັນນ່າ ນີ້ພີ່ນ້ອງ ນົກຍາງນະ ນົກຍາງຂາວຫຼາຍໆ ນີ້ ມັນກອກໆໆ ຢູ່ນີ້ນະ. ເອົ້າ ຫຼັງນີ້ກະລັນ ໄປທາງໃດ? ວ້າວ ພີ່ນ້ອງ ນີ້ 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 ນອນຕາຍຄໍລໍຢູ່ນີ້ ນີ້ ນົກຫວັກພີ່ນ້ອງເອີຍ ນີ້ ເຮີ້ຍ ໂອ້ Thank you ນີ້ ລຽບຮ້ອຍ ນີ້ ວ້າ ພີ່ນ້ອງ ນັ້ນ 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 ສຸດຍອດ ນີ້ ນີ້ ເຫັນບໍ່ ເຫັນບໍ່? ນີ້ ຕັບຫົວພີ່ນ້ອງເອີຍ ເຫັນ ສຸດຍອດ ສຸດຍອດ ໝານໆ ນີ້ ດັກນົກຕອນແລງພີ່ນ້ອງ ຫຼັງຊີພີຄືເກົ່າພີ່ນ້ອງ. ສາມແຕ້ມໄດ້ຜົນພີ່ນ້ອງເອີຍ. ແນ່ ເຮັດແລ້ວ ຂໍອະນຸຍາດເກັບກ່ອນພີ່ນ້ອງ. ພີ່ນ້ອງ ເສັດລຽບຮ້ອຍ ນົກໄກ່ນາ ນີ້ ພີ່ນ້ອງ ສຸດຍອດ ນີ້ ໂອ້ ນົກໄກ່ນາພີ່ນ້ອງເອີຍ ນີ້ ສຸດຍອດ. ວາງແຜນວ່າຊິເອົາສາມແຕ້ມ ໄດ້ຍິນຢູ່ ກຣຸກ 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 ຢູ່. ໄປ ໄປຢາມຕໍ່ ຍັງມີພີ່ນ້ອງ ເຫຍື່ອກໍຍັງມີໄວ້ ນີ້ ກັບເບົາຈັນໝານເດີພີ່ນ້ອງ. ໂອ້ ໃຜສົນໃຈນະ ແທັກມາໂລດພີ່ນ້ອງ ເບົາຈັນຊິເຮັດໃຫ້ກັບນົກ. ໂອເຄ ເມື່ອກີ້ເບົາຈັນຢາມຢູ່ບ່ອນເມື່ອກີ້ຫັ້ນກະ ນົກກົດຍັງບິນອອກໄປໄດ້ພີ່ນ້ອງ ຢູ່ຫັ້ນກໍໄດ້. ຫຼັງນີ້ດູ ມີລັນຫວາ? ໂອ້ ບໍ່ລັນພີ່ນ້ອງເອີຍ ນີ້ ຍັງກາງຢູ່. ໂອ້ຍ ບໍ່ເປັນຫຍັງເດີພີ່ນ້ອງ ບໍ່ລັນເດີຫຼັງນີ້ນະ. ໄປຕໍ່ພີ່ນ້ອງເອີຍ ໂອ້ຍ ຈະຄ່ຳແລ້ວພີ່ນ້ອງ. ບັນຍາກາດກະຕອນແລງໆ 6 ໂມງຍັງແລ້ວພີ່ນ້ອງເອີຍ ປະມານຈັ່ງຊີ້. ຢູ່ກອງນີ້ຫຼັງໜຶ່ງ ລັນບໍ່? ໂອ້ ລັນແທ້ ໂອ້ ລັນບໍ່ຖືກ ນີ້ ຫຼັງນີ້ກໍລັນພີ່ນ້ອງ ນັ້ນ ລັນບໍ່ຕິດ ລັນ ໂອ້ ພີ່ນ້ອງເອີຍ ລັນແທ້ ລັນແທ້. ດັກນົກຕອນແລງກໍຍັງມີລັນຢູ່ເດີພີ່ນ້ອງເອີຍ ມີໝານຢູ່ເດີ. ເກັບກ່ອນ ເກັບກ່ອນ ໂອ້ຍ ເນາະ ໄປຕໍ່ ໄປຕໍ່ພີ່ນ້ອງ. ເຮົາລຸກນີ້ໄປກໍຈະຄ່ຳແດ່ໄດ໋ພີ່ນ້ອງເອີຍ. ຍັງເຫຼືອກັບສອງ ສາມ ສາມຫຼັງພີ່ນ້ອງ. ກໍມາຫາຢູ່ຫາກິນກໍພໍໄດ້ກິນຢູ່ພີ່ນ້ອງເອີຍ. ດັກນົກລຽບຄອງລຽບຟາມນີ້ລະ. ຫຼັງນີ້ໃສ່ຢູ່ເສັ້ນທາງນີ້ນະ. ໂອ້ ນີ້ລຽບຮ້ອຍ ນີ້ ນີ້ ໄດ້ເຫດຜົນນີ້ ໃສ່ຢູ່ເສັ້ນທາງນີ້ ນີ້ ນີ້ ພີ່ນ້ອງ ນີ້ ຢ່າວ່າບໍ່ໝານເດີ ນີ້ ແຕ້ມທີສີ່ແລ້ວພີ່ນ້ອງ ນີ້ ນີ້ ໂອ້ ກັບເບົາຈັນເຮັດວຽກງັບ ແມ່ນ ປັບຢູ່ນີ້ພີ່ນ້ອງເອີຍ ໝານໆ ແຕ້ມສີ່ ເກັບກ່ອນ ເກັບກ່ອນພີ່ນ້ອງ ນີ້ ມາພີ່ນ້ອງ ກໍພໍໄດ້ກິນ ໄປພີ່ນ້ອງ ຍັງເຫຼືອກັບສາມຫຼັງ ສາມຫຼັງສຸດທ້າຍ ປະໃນກ້ອນຖົງຫັ້ນນະ ສີ່ແຕ້ມແລ້ວ ໄດ້ຕາມຄາດໝາຍຢູ່. ໂອ້ ໂອ້ ຫຼານນີ້ນະ ໂອ້ຍ ນົກມັນນອນຢູ່ນີ້ ນົກນອນຢູ່ນີ້ ໂອ້ ນົກນອນຢູ່ນີ້ພີ່ນ້ອງເອີຍ ພັບໆໆ ອີ່ຫຼານນີ້ບໍ່ລັນ ນີ້ ຫຼານນີ້ນົກບໍ່ລົງບໍ່? ນີ້ ເປັນສ່ວນຫຼາຍມົດຂຶ້ນເຍື່ອນະພີ່ນ້ອງ ເຫັນບໍ່? ໃສ່ປະກໍບໍ່ໄດ້ເດີ ນີ້ນະ ມົດຂຶ້ນເຍື່ອໝົດ ໄປ ເຫຼືອສອງຫຼັງກັບ 17 ຫຼັງນີ້ ຈັ່ງຄ່ອຍນັບ ຫຼັງນີ້ເດີ ໃສ່ຢູ່ນີ້ນະ ໂອ້ ນົກບໍ່ລົງຊ້ຳພີ່ນ້ອງ ນີ້ ເກັບ ເກັບ ນະ ບໍ່ລັນ ເປີດ ໄປ ຫຼັງນີ້ດູ ຫຼັງນີ້ກໍບໍ່ລັນ ໝົດລະພີ່ນ້ອງເອີຍ ເຫັນບໍ່? ກິນແຕ່ມົດໝົດ ພີ່ນ້ອງ. ເອົາພີ່ນ້ອງ ມາ ມັນຄ່ຳແລ້ວພີ່ນ້ອງເອີຍ ມາສະຫຼຸບຜົນງານນີ້ ແມ່ນບໍ່? ບ່າວຈັນມາປະມານ 4 ໂມງເຄິ່ງ ມາດັກນົກຕອນແລງນີ້ ຜົນງານ ເອີຍ ພີ່ນ້ອງເອີຍ ວ່າຈະເອົາສາມແຕ້ມນີ້ລະນີ້ ວ່າເປົ້າໝາຍວ່າ 17 ຫຼັງສາມແຕ້ມ ຖືວ່າຍັງດີນີ້ເນາະ ພີ່ນ້ອງ ນົກວັກ ໄທບ້ານບ່າວຈັນວ່ານົກວັກ ບາງບ່ອນບາງທ້ອງຖິ່ນກໍເອີ້ນວ່ານົກວັກ ບາງບ່ອນບາງທ້ອງຖິ່ນກໍເອີ້ນວ່ານົກໄກ່ນາເນາະ ນີ້ ຈັດໄປພີ່ນ້ອງ ສາມແຕ້ມ ມາ ໝານໆ ພີ່ນ້ອງ ເອົາ ສຳລັບຄລິບນີ້ກໍບ່າວຈັນກໍຈະອຳລາພາຈາກ ຄ່ຳແລ້ວ ຄ່ຳແລ້ວ ຕາເວັນຕົກດິນແລ້ວພີ່ນ້ອງ ຈະກັບເຮືອນກັບຊານກ່ອນ ແລ້ວກໍພໍ້ກັນໃນໂອກາດໜ້າ ຫຼືວ່າຄລິບໜ້າ ສຳລັບຄລິບນີ້ກໍອຳລາພາຈາກ ຈາກຟາມຊີພີ ບ່ອນຫາຢູ່ຫາກິນ ເຄີຍໝານເນາະພີ່ນ້ອງເນາະ ກັບໄປກ່ອນພີ່ນ້ອງ ພໍ້ກັນໃນໂອກາດໜ້າເດີ ເບິ່ງແລ້ວກໍຝາກໄລຝາກແຊ ຝາກຕິດຕາມໄວ້ແດ່ ສຳລັບຄລິບນີ້ ບາຍບາຍພີ່ນ້ອງ.